ສະບາຍດີເນາະ, ມື້ນີ້ກະຊິມາແນະນຳວິທີການນຳໃຊ້ເຕົາ ເຕົາປະຢັດທັນສະໄໝ ບໍ່ມີຄວັນ ອີໂກເອເນີຈີ. ຫຼາຍໆຄົນກະຖາມກັນວ່າມັນເຮັດວຽກກັນແນວໃດເນາະ. ອັນແລກໆນີ້ເຮົາຊິແນະນຳໃຫ້ຮູ້ກ່ຽວກັບເຕົາເຮົາກ່ອນ ກ່ອນຊິໄປທົດລອງໃຫ້ເບິ່ງວ່າມັນດັງກັນ ຫຼືວ່າໃຊ້ກັນແນວໃດ. ເຕົາຂອງພວກເຮົາກໍຈະເປັນອັນນີ້ເນາະ, ທຸກທ່ານຈະເຫັນວ່າຈະເປັນ ທີ່ຈິງເນາະ ເຕົານີ້ປະກອບມີສອງສ່ວນ, ສ່ວນຕົວເຕົາກັບຕີນເຕົາ. ຕົວເຕົານີ້ຈະປະກອບດ້ວຍໄສ້ຂອງມັນ ແລະກະສ່ວນທີ່ຫຸ້ມໄສ້ເນາະ. ປົກກະຕິແລ້ວເນາະ ເຕົາຂອງເຮົານີ້ ຕົວເຕົານີ້ເຮົາຈະຮັບປະກັນກັບໄສ້ນີ້ ຮັບປະກັນ 1 ປີເນາະ, ຮັບປະກັນ 1 ປີ. ຖ້າມີບັນຫາຫຍັງໃນຊ່ວງ 1 ປີ ກໍຖືວ່າເນາະ ເຮົາຈະສ້ອມແປງ ຫຼືວ່າປ່ຽນໃຫ້ໃໝ່. ແລ້ວກໍຕີນເຕົານີ້ມັນກໍຈະມີລະບົບພັດລົມ ແລ້ວກໍໝໍ້ໄຟ. ໃຫ້ເຂົ້າໃຈເດີ ຢູ່ນີ້ແມ່ນໝໍ້ໄຟ ບໍ່ແມ່ນແບັດເຕີຣີ. ຄັນຊິເວົ້າເນາະ ຄັນວ່າແບັດເຕີຣີກໍຖືກຕ້ອງ, ແບັດເຕີຣີມັນກໍແປອອກມາເປັນໝໍ້ໄຟນັ້ນແຫຼະ. ແຕ່ວ່າຄັນເວົ້າວ່າແບັດເຕີຣີຫັ້ນ ຫຼາຍຄົນກໍມັກເຂົ້າໃຈຜິດວ່າມັນເປັນຄ້າຍຄືກັບແບັດໂທລະສັບ ຫຼືວ່າຖ່ານໂທລະສັບ. ແລ້ວກໍຫຼາຍຄົນຄິດວ່າເວລາໃຊ້ແລ້ວມັນເກີດຄວາມຮ້ອນບໍ ຫຼືວ່າທັງໃຊ້ທັງສຽບໄປນະ ມັນຊິບໍ່ລະເບີດບໍ? ທີ່ຈິງເນາະ ລະບົບໝໍ້ໄຟກັບແບັດເຕີຣີໂທລະສັບ ຫຼືວ່າຖ່ານໂທລະສັບ ມັນຈະແຕກຕ່າງກັນເນາະ. ເພາະສະນັ້ນໂຕນີ້ມັນຈະບໍ່ມີຄວາມສ່ຽງໃນການລະເບີດເນາະ. ລະບົບພັດລົມຄືກັນເນາະ ຈະບໍ່ມີ ເພາະວ່າເຕົາຂອງພວກເຮົານີ້ຖືກອອກແບບມາເນາະ ມັນຈະມີແຜ່ນກັນຄວາມຮ້ອນຢູ່ໃນນີ້ເນາະ, ຄວາມຮ້ອນຈະລົງໄປຫາໝໍ້ໄຟ ຫຼືວ່າພັດລົມບໍ່ໄດ້ເນາະ. ພັດລົມມັນຈະສົ່ງຄວາມຮ້ອນ ຈະສົ່ງອາຍໄລ່ຄວາມຮ້ອນຂຶ້ນມາທີ່ຕະຫຼອດ. ແລະ ຈຸດພິເສດຂອງເຕົາຂອງພວກເຮົາເນາະ ກໍຄືເວລາມີການເຜົາໄໝ້ນີ້ ມັນຈະບໍ່ມີຄວັນ. ຍ້ອນຫຍັງ? ລະບົບເຕົາຂອງພວກເຮົານີ້ຖືກອອກແບບມາຄືໄໝ້ຈາກເທິງລົງລຸ່ມ, ແຕ່ວ່າເຕົາທົ່ວໆໄປທີ່ເຮົາເຄີຍເຫັນ ທີ່ເຮົາເຄີຍໃຊ້ກັນເນາະ ຈະເປັນເຕົາໂລ້ ເຕົາຫຍັງກໍແລ້ວແຕ່ເນາະ, ເຮົາຈະເຫັນວ່າມັນຈະໄໝ້ຈາກລຸ່ມຂຶ້ນເທິງ, ເພາະສະນັ້ນມັນຈະເກີດມີຄວັນເວລາມີການເຜົາໄໝ້ ແລະ ອີກຢ່າງໜຶ່ງຄວາມຮ້ອນມັນຈະເສຍໄປລ້າໆ. ແຕ່ເຕົາຂອງພວກເຮົານີ້ ເວລາລົມໄລ່ຄວາມຮ້ອນຂຶ້ນມາ ແທນທີ່ວ່າມັນຊິອອກໄປເລີຍເນາະ ມັນຖືກອັດຢູ່ນີ້. ເພາະສະນັ້ນຢູ່ໃກ້ໆນີ້ເນາະ ໃກ້ໆເຮົາຈະເຫັນວ່າມີເນາະ ມີຮູອອກມານີ້ ກໍຄືຮູລົມທີ່ວ່າຈະອອກມາ. ເພາະສະນັ້ນເວລາເກີດມີການເຜົາໄໝ້ນີ້ ມັນຈະມີລັກສະນະເປັນອາຍແກັສເນາະ ເປັນຄືແກັສເນາະ ອອກມາທີ່ນີ້. ເພາະສະນັ້ນຄວັນເນາະ ແລະ ຄວາມຮ້ອນມັນຖືກຂັງຢູ່ນີ້ ເພາະສະນັ້ນມັນຄວາມຮ້ອນບໍ່ເສຍໄປລ້າໆ ບໍ່ສິ້ນໄປລ້າໆເນາະ. ແລ້ວກະໃນຕົວເຕົາເນາະ ລະບົບພັດລົມກັບໝໍ້ໄຟນີ້ ເຮົາຮັບປະກັນຢູ່ 6 ເດືອນເນາະ. ຖ້າໃນ 6 ເດືອນເນາະ ມີບັນຫາຕ່າງໆ ເຮົາປ່ຽນໃໝ່ໃຫ້ເນາະ ຄັນມັນເປ່ເພເນາະ. ແລ້ວກະໂຕນີ້ເນາະ ຈະເປັນສະວິດເນາະ ໃນການປັບລະດັບພັດລົມ ຫຼືວ່າປັບລະດັບແປວໄຟ. ນ້ອຍໆນີ້ເປັນກິ່ງໄມ້ ຕໍ່ໄປເນາະ ອັນກິ່ງໄມ້ນ້ອຍໆ ເວລາເຮົາປູກຕົ້ນໄມ້ ຕົ້ນໝາກມ່ວງ ຕົ້ນໝາກຂາມ ຕົ້ນອີ່ຫຍັງກໍແລ້ວແຕ່ ເຮົາເພື່ອໃຊ້ຮົ່ມເງົາຂອງມັນ ແລ້ວກໍຍັງເຮົາໄດ້ກິນໝາກແລ້ວ ສົມມຸດວ່າງ່າກິ່ງອັນອີ່ຫຍັງເຮົາຢາກກັນ ສົມມຸດວ່າເຮົາຢາກຜ່ອນເນາະ ກໍຜ່ອນໄດ້. ພັດລົມມັນຮັບປະກັນ 3 ເດືອນ. ພັດລົມກັບອັນນັ້ນຮັບປະກັນ 6 ເດືອນ, ຕົວເຕົາກັບໄສ້ເຕົາຮັບປະກັນ 1 ປີ.